ະບາຍດີທຸກຄົນ, ມື້ນີ້ກໍຢູ່ກັບຊ່ອງເຄ້ກນ້ອຍສາວຜູ້ໄທຄືເກົ່າ. ທຸກຄົນ, ມື້ນີ້ເປັນວັນຈັນ ວັນຢຸດຂອງຂ້ອຍ ແລ້ວກໍມື້ນີ້ຂ້ອຍຊິມາເຮັດຂອງກິນໄວ້ໄປກິນມື້ອື່ນນະ. ມື້ນີ້ຂ້ອຍຊິມາເຮັດເມນູລາບເປັດເຈົ້າ. ນີ້ ເປັດເຮົາໄປຕະຫຼາດເຊົ້ານີ້ເຮົາຊື້ເນາະ, ແຕ່ວ່າເຮົາເຮີເຂົາຟັກເປັນຕອນ ເຮີແບບນີ້ລະຫັ້ນນະ. ແຕ່ວ່າເຮົາກໍຊິມາເລືອກເອົາຊີ້ນເອົາໜັງມັນເນາະ, ເຮົາຊິລາບໄປກິນມື້ອື່ນ. ກະດູກເພິ່ນມັນກໍມີ ກະດູກມັນເຮົາໄວ້ໂຄດໃສ່ໝາກຫຸ່ງກິນ. ມື້ນີ້ເຮົາຊິມາລາບເອົາຊີ້ນມັນເນາະ. ຂ້ອຍລືມບອກໃຫ້ເຂົາວ່າໃຫ້ເຂົາແຫກແບບເປັນຊີ້ນມັນໂດຍສະເພາະເຮີຫັ້ນນະ, ແຕ່ພໍດີວ່າເຮີເຂົາຟັກແບບນີ້ມາ ເພິ່ນວ່າຢາກກິນລາບເປັດວ່າ ກໍເລີຍພາດຽວຕັດສິນໃຈເຮັດລາບເປັດກິນເນາະມື້ນີ້. ໄປທຸກຄົນ ພາດຽວມາລົງມືເຮັດກັນເລີຍ. ສະບາຍດີທຸກຄົນ ມາໆ ພີ່ນ້ອງມາ. ມື້ນີ້ເຊັດເມນູລາບເປັດໄປກິນມື້ເຊົ້າ. ມາເບິ່ງເດີທຸກຄົນເດີ ວ່າເປັນຈັ່ງໃດ. ຄືຊິໄດ້ກິນຢູ່ທຸກຄົນ ລາບເປັດບ້ານໆເຮົາ. ຈັ່ງໃດກໍຝາກຕິດຕາມເດີທຸກຄົນເດີ. ກົດໄລກົດແຊໃຫ້ເຮົາສອງຄົນແດ່ທຸກຄົນເດີ. ຮັກແພງນຳພວກເຮົາສອງຄົນແດ່ເດີ. ຊີວິດມາສູ້ໃນເມືອງກຸງທຸກຄົນເອີຍ. ຈັ່ງໃດກໍສູ້ໆເອົາ. ມາໆ ລົງມືກັນເລີຍທຸກຄົນ. ຊອຍດຽວເຮັດມັນຈັ່ງໄດ້ກິນໄວເຈົ້າ. ມື້ນີ້ໄປຕະຫຼາດທຸກຄົນ ໄດ້ເປັດມາ ເປັດຫັ້ນເລີຍທຸກຄົນ. ລືມບອກເຂົາອັນນັ້ນເນາະ. ລືມບອກເຂົາຊອຍເປັນຕອນນ້ອຍ ໆ ເປັນຊີ້ນ ລືມເຂົາຊອຍເອົາເຂົາຊີ້ນມາຫັ້ນນະ. ມາເຮົາກໍໄດ້ກະນີ້ແຫຼະທຸກຄົນເອີຍ. ລາບໄປບ້ານໆເຮົາທຸກຄົນເອີຍ. ໜັງເກືອມັນນີ້ແຫຼະ ເກືອເອົາລາບ. ມັນກໍດີຄືແຫຼະເນາະ ຊີ້ນອັນທີ່ເຮົາແຫກເອົາອັນນັ້ນ ເຮັດຕະຫຼົກເນາະ. ມື້ນີ້ໄດ້ໂອກາດໄປຕະຫຼາດ ໄດ້ຊື້ເປັດມາລາບກິນທຸກຄົນ. ອີຫຼ້າໂທມາໄປຫາໄປ ປຸ້ມມາໄດ້ສາມ ສອງພາບ. ອັນໜັງມັນນີ້ເອົາເລີຍ ມັກເທົ່າໃດ ມາກິນ. ນີ້ເຈົ້າ ທີ່ເຮົາຊິເຮັດລາບມື້ນີ້ກໍມີຊ່ຳນີ້ແຫຼະ ທີ່ເຮົາບໍ່ໄດ້ລາບຫຼາຍດອກ ເພາະວ່າເຮົາກິນສອງຄົນ. ອັນນີ້ກໍຄືເຮົາຊິເຮັດກິນຕອນເຊົ້າ ກາງເວັນມື້ອື່ນເນາະ ເພາະວ່າມື້ແລງນີ້ເຮົາມີຂອງກິນນີ້ແຫຼະ. ເຈັບຄໍ. ມາໆ ພີ່ນ້ອງມາ ລົງມືກັນຍາວຕໍ່. ປະມານນີ້ແຫຼະເຈົ້າເອີຍ. ເຮັດບາງໆແດ່ແພງເອີຍ. ເຮົາຊິຊອຍຕອນປະມານນີ້. ເອົ້າ ຄືພີ່ເອັດຊອຍຍາວໄປເລີຍ. ບໍ່? ຖ້າເບິ່ງທຸກຄົນເອີຍ ຊິເປັນຕາກິນບໍ່? ສູດບ້ານໆເນາະ ແຕ່ຢູ່ບ້ານກໍເຮັດກິນຕະຫຼອດ. ຄ່ອຍຊອຍ ມີດບໍ່ເຮົານ້ອຍ ມີດນ້ອຍ. ມາເຈ້ມາ ໝູຊອຍມາ ມາໝູຊອຍນີ້ ຮາຮາ ຍາດດຽວຊອຍພີ່ນ້ອງເອີຍ ນະ. ເມື່ອຕອນສົງການນັ້ນ ເຈົ້າກິນລາບເປັດນະ ຊອຍຕ້ອງປະມານນີ້ນະ. ແລ້ວກໍຫາກໍຊິໄດ້ມາເຮັດກິນໃນມື້ນີ້ແຫຼະ. ເຮັດແຊບໆເດີພໍ່ທອງແດງ. ມາເມືອງໃຫຍ່ຮອດບ້ານເລີຍ ລາບເປັດແທນ ແທນຮອດບ້ານ. ມີຄຳເວົ້າອີກເດ້. ສູດດັ້ງເດີມທຸກຄົນ. ມາ ມາທຸກຄົນມາ ມື້ນີ້ບ່າວທອງແດງຊິລາບເປັດສູ່ກິນ. ບໍ່ຮູ້ວ່າຊິແຊບຄືເກົ່າບໍ່ທຸກຄົນ ບໍ່ໄດ້ລາບດົນແລ້ວ. ຕອນຢູ່ບ້ານນີ້ ບ່າວທອງແດງນີ້ ສ່ຳວ່າສອງມື້ ສອງສາມມື້ກິນເທື່ອໜຶ່ງ. ຄິດຮອດບ້ານແລ້ວ. ເອີ້ນບ່າວທອງແດງເປັດຫຼາຍ ບ່າວທອງແດງລາບເປັດກິນຄູ່ມື້. ຢູ່ບ້ານຂ້ອຍຈະຄ່ອຍເຍອະກິນ ກະພໍໄດ້ໄປຫາຊື້ເດ້. ສ່ຳຢາກກິນຕ້າເປັດຊື່ໆ ກໍເຂົາສະພີບ ມັນກໍຢາກເຫາະຫັ້ນເຫາະນີ້. ບາງເທື່ອກໍເຂົາບ່າວທອງໃໝ່ເອົາມາກະບ້ານ ພໍໄດ້ຢາກກິນຕ້າເປັດກັນເນາະ. ຢູ່ພີ້ສະຂາດແຕ່ບໍ່ມີເງິນ ເຈົ້າເອີຍ ໄປຊື້ເອົາຢູ່ຕະຫຼາດຄອງເຕີຍນະ. ປ້າ ແມ່ນວ່າເປັດໄກ່ພຸ້ນເດີ ໝູໝາ ມີຄົບທຸກຢ່າງເລີຍ. ມື້ນີ້ຂ້ອຍໄປຕະຫຼາດຄອງເຕີຍພີ່ນ້ອງເອີຍ. ປ້າ ຂອງກິນໂຄດຫຼາຍເລີຍ. ຂອງກິນກໍມີແຕ່ຂອງກິນແບບບ້ານໆເຮົາ ແບບເປັນເຫັດລະໂງກ ເຫັດເຜາະອີ່ຫຍັງນີ້ແພງເດ້ເຈົ້າເອີຍ. ແຕ່ວ່າເລື່ອງຊີ້ນເລື່ອງໄຮ່ແບບນີ້ນະ ໂອເຄຢູ່ ພໍຊື້ພໍໄປພໍມາຢູ່. ອັນນີ້ຊື້ ຜູ້ໃດຢາກແວະອາຫານບ້ານໆເຮົາກະແນະນຳເລີຍທຸກຄົນ ໄປຕະຫຼາດຄອງເຕີຍ ເປັນຂີ່ລົດໄປກໍບໍ່ແພງປານໃດທຸກຄົນ. ບ່າວທອງແດງໄປ ກັນຂີ່ລົດເມກະຜູ້ໜຶ່ງ 20 ບາດ. ອັນນີ້ມື້ເຊົ້ານີ້ພ້າວແດ່ທຸກຄົນເອີຍ ຢ້ານບໍ່ທັນ ເລີຍຂີ່ໂບະໄປ. ຂີ່ໂບະໄປ ສີ່ຄົນ 120 ບາດ ກະບໍ່ແພງປານໃດ. ເຂົ້າໄປເຂົ້າມາຢູ່ເດ້ເຈົ້າເອີຍ. ໄປຮອດກະອາຫານການກິນບ້ານເຮົາກະຫຼາຍ ມັນໄດ້ເລືອກຫຼາຍຢ່າງ ມີເຫັດ ມີໝາກຂໍ ໝາກຂາມ ມີຄົນຫອຍ ເປັດໄກ່ບ້ານເຮົາ ອາຫານບ້ານເຮົາເນາະ ປະເພດບ້ານເຮົາຫັ້ນແຫຼະ ຫຼາຍໆ. ອັນນີ້ມັນໄດ້ເອົາມາເອົາມາ ເຖິງ ເຖິງ ຕັບມັນນີ້ເດ້. ບໍ່ ບໍ່ ເອົາມາ ເອົາໄວ້ໂຄດເນາະ. ແຕ່ບ່າວທອງແດງໄປກະມີໂອກາດໄດ້ເຫັນເປັດທຸກຄົນ ກະເລີຍຄິດຢາກລາບເປັດ. ເຮົາມາຢູ່ໄທນີ້ກະໄດ້ໄປຫຼາຍໝ່ອງຫຼາຍບ່ອນຢູ່ເດ້ພີ່ນ້ອງເອີຍ ເຫັນຫຼາຍບ່ອນແລ້ວເດ້. ໄປຕະຫຼາດກັນໄດ້ໄປສອງສາມຕະຫຼາດ ພໍໄດ້ຮູ້ແລ້ວກະໄປຊື້ຂອງຢູ່ຂອງກິນ. ຈັ່ງໃດກະຝາກຕິດຕາມໃຫ້ທຸກຄົນເດີ ເປັນກຳລັງໃຈໃຫ້ສອງຄົນແດ່ໄດ໋. ຝາກກົດໄລກົດແຊໃຫ້ກັນແດ່ເດີ. ບ່າວທອງແດງມາເຮັດຢູ່ເຮັດກິນທຸກຄົນເອີຍ. ເວົ້າເລື່ອງການເຮັດຢູ່ເຮັດກິນນີ້ກະເປັນຢູ່ທຸກຄົນເອີຍ ພໍເຮັດເປັນວ່າງ່າຍກະ ເກັ່ງກະບໍ່ເກັ່ງ. ສ່ວນໜຶ່ງທີ່ມັກເຮັດກິນນີ້ກະຍ້ອນວ່າມັກລົດຊາດທຸກຄົນ. ເຮົາເຮັດກິນເອງ ມັກລົດຊາດໃດກະເຮັດແບບນັ້ນ ມັກເຜັດກະໃສ່ເຜັດຫຼາຍ ມັກບໍ່ເຜັດກະໃສ່ໜ້ອຍທຸກຄົນ. ເຮົາເຮັດເອງ ຢາກແບບໃດເຮົາເຮັດເອົາ. ຄັນເຮົາຊື້ເຂົາພັດ ລົດຊາດມັນບາງເທື່ອກະບໍ່ຖືກປາກເຮົາເນາະ ອາຫານທີ່ເຂົາເຮັດກະ. ຫຼາຍເຕີບເຈົ້າເອີຍ ໄດ້ຫຼາຍເຕີບ. ຖ້າເບິ່ງເປັດເຄິ່ງໜຶ່ງ ພວກເຮົາຊິສາມາດກິນໄດ້ຈັກເທື່ອ? ຂ້ອຍກະປະມານສາມຫາສີ່ເທື່ອເຈົ້າເອີຍ ເປັດເຄິ່ງໜຶ່ງນີ້ນະ. ອັນນີ້ແມ່ນຄືວ່າເປັນມື້ຊະ ກິນມື້ອື່ນ ແລ້ວກະມີມື້ຕໍ່ໄປ. ແຕ່ວ່າໄປເຮົາໄປຕະຫຼາດກະຊື້ປາ ຊື້ເທື່ອໜ້ອຍເນາະ. ນີ້ທຸກຄົນ ປະມານນີ້ແຫຼະນີ້. ເຈົ້າວ່າຂ້ອຍກິນໝົດສອງຄາບ ກິນມື້ອື່ນເຊົ້າກັບກາງເວັນມື້ອື່ນ. ບໍ່ໝົດເຮົາກະຊິເກັບມາໄວ້ກິນມື້ແລງເນາະ ເພາະວ່າເຮົາໄປຢູ່ຮ້ານກະມັນມີຖັງນ້ຳແຂງ ເຮົາກະຊິໄປແຊ່ຖັງນ້ຳແຂງ ວ່າເຂົາເຈົ້າກະແຊ່ຢູ່. ຕອນແລກໆກະຊິໂຄ່ກ່ອນທຸກຄົນ ໂຄ່ແລ້ວເຮົາກະໂຄ່ສຸກ ເຮົາກະເອົາເກືອແປ້ງນົວ ຜັກ ເອົາເຂົ້າໃໝ່ ເຂົ້າໂຄ່ເນາະ ໃສ່. ເບິ່ງຂັ້ນຕອນວ່າທອງແດງເຮັດຕໍ່ໄປຄືເກົ່າ. ອັນແລກຄືເກືອທຸກຄົນ. ຂັ້ນແລກເຮົາຕ້ອງໃສ່ເກືອກັບແປ້ງນົວພໍທຸກຄົນ ສ່ວນນ້ຳມັນເຮົາຊິປຸງຕ່າງຫາກ. ປາແດກ ໃບກະຫູດນັ້ນນະ ເຮົາຊິປຸງໃສ່ນ້ຳທຸກຄົນ ເຮົາຊິຕົ້ມນ້ຳມັນຕ່າງຫາກເດີທຸກຄົນ. ມາເບິ່ງກັນເລີຍທຸກຄົນ. ເຮົາຊິໄດ້ຢອດນ້ຳໃສ່ຈັກໜ້ອຍເນາະ ເພາະວ່າຢ້ານມັນຕິດໝໍ້. ນ້ຳກໍໄດ້ຊື້ ນ້ຳປຸງກໍບໍ່ໃສ່ເລີຍ. ໜັງຢູ່ນະ. ເອົາມາໂຄປະມານນີ້ແຫຼະ ໂຄອັນຄືທີ່ເຮົາຊິເຮັດລາບເປັດນີ້ນະ. ຕອນໃຫຍ່ບໍ່ທຸກຄົນເອີຍ ເຮົາຊອຍ ສີສັນກໍປະມານນີ້ແຫຼະ ບໍ່ຮູ້ວ່າຊິເປັນຈັ່ງໃດ ອອກມາ ຜົນງານອອກມາ. ຢູ່ບ້ານກິນລາບເປັດສີມືບ່າວທອງໃໝ່ ບ້ານໄທ ລາບເປັດສີມືບ່າວທອງແດງຈ້ະ. ເຈົ້າໂຄດມັນເລີຍ ຕ້ອງເຮັດນ້ຳຊຸບ ຕ້ອງເຮັດນ້ຳອັນນີ້ກໍປຸງເອົາໄດ້. ແລ້ວເຮົາຊິຕັກອັນນີ້ ເຮົາກໍເອົານ້ຳນີ້ ແລ້ວກໍໃສ່ເກືອ ໃສ່ອັນໝາກເລັ່ນ ໃສ່ໝູນບັກນາວ ຄືໝາກເລັ່ນ ນີ້ທຸກຄົນ ສີສັນຊິປະມານນີ້. ມັນເປັນສູດຂອງບ່າວທອງແດງທຸກຄົນ ໂຄ ແຕ່ບາງຄົນນີ້ຊິຊອຍເປັນຕ່ອນໃຫຍ່ໆ ແລ້ວກະເຮັດຈຸ່ມລົງນ້ຳຮ້ອນເນາະ ແລ້ວກະມາຊອຍ ແຕ່ບ່າວທອງແດງນີ້ ສູດນີ້ມັນງ່າຍກວ່າ ຊອຍແລ້ວກະມາໂຄເອົາ. ເຮົາບໍ່ໄດ້ຕົ້ມກະດູກ ມັນນີ້ເນາະ ເພາະວ່າເຮົາບໍ່ໄດ້ຕົ້ມກະດູກ ອັນນີ້ເຮົາເຮັດ ເຮົາລາບຊີ້ນມັນເດ້. ໄດ້ປະມານນີ້ ເກັບໄວ້ນະ. ໂອເຄ ໂອເຄ ທຸກຄົນ ຂະໜາດຍັງໄດ້ປຸງ ໂອເຄ ໂອເຄເລີຍ. ເອົາໜຶ້ງເຂົ້າ ພໍແລ້ວ ເອົາໄປທີ່ໄປຈ້ຳ ຈ້ຳ ມີຈັກເທື່ອ ໄດ້ ເຮົາໂຄແລ້ວເນາະ ເພາະວ່າເຮົາມີໝໍ້ໜ່ວຍດຽວ ເຮົາກໍຕ້ອງໄດ້ຕັກເນາະ ເອົາແຕ່ຕອນມັນເນາະທຸກຄົນ ເພາະວ່ານ້ຳມັນເຮົາຊິປຸງໃໝ່ ເຮົາຊິປຸງໃສ່ຕະໄຄ ໃສ່ຫົວຂ່າ ໃສ່ໝາກເລັ່ນທຸກຄົນ ເພາະວ່າເຮົາໃຊ້ໝໍ້ໜ່ວຍດຽວໄດ໋. ມີໝໍ້ໜ່ວຍດຽວ ວ້າວ ຈະເອົາໝໍ້ກໍແພງໆ ຊື້ໝໍ້ນະ ໜ່ວຍນ້ອຍໆນະ 299 ເຍອະກວ່ານີ້ກໍ 399. ມີເງິນບໍ່ລະທຸກຄົນເອີຍ ຊື້ເຮັດຢູ່ເຮັດກິນ. ຍັງບໍ່ມີເງິນປານໃດຕອນນີ້ ເງິນມື້ນັ້ນທີ່ຂ້ອຍຊື້ຕູ້ເຢັນກັບແກັສ ຊື້ມາຂອງດຽວກໍໝົດເລີຍ. ສົ່ງກັບບ້ານ ຄ່ອຍປະຢັດ ນີ້ ເຮັດລາບເປັດ. ຖ່າຍນີ້ໄວ້ໄໝ? ຕອນເຮົາຖ່າຍນີ້ກໍເປັນຫຍັງ? ມາທຸກຄົນ ຕອນນີ້ປຸງນ້ຳ ປຸງນ້ຳຕໍ່. ນີ້ເປັນນ້ຳລາບ ນ້ຳຕົ້ມໃສ່ລາບທຸກຄົນ. ໃສ່ໝໍ້ໜ້ອຍດຽວ. ຂອງໃສ່ນ້ຳຕົ້ມຄືຫົວຂ່າທຸກຄົນ. ໃບຂີ້ຫູດ ໝາກເລັ່ນ ໝາກຂາມກໍມີທຸກຄົນເອີຍ ແຕ່ເຮົາກິນຕາມເນາະ ບາງຄົນກໍມັກລົດຊາດໝາກຂາມເດ້ ເຮົາກໍມັກລົດຊາດໝາກເລັ່ນ. ຂາດບໍ່ໄດ້ຄືຕະໄຄທຸກຄົນ ແກ້ຄາວເດ້ ນີ້. ເຮົາກໍລ້າງແລ້ວທຸກຄົນເນາະ ເພາະວ່າເຮົາລ້າງແລ້ວກໍເອົາເຂົ້າຕູ້ໄວ້ ພໍເຮົາກິນເຮົາກໍເຮັດເລີຍ. ມາເບິ່ງຜົນກັນເລີຍ ວ່າການອອກມາຊິເປັນແນວໃດ. ແຕ່ລະມື້ເລີກງານມາ ເຮັດຢູ່ເຮັດກິນນີ້ແຫຼະ. ນີ້ທຸກຄົນ ນ້ຳນີ້ ມາທຸກຄົນ ຂ້ອຍຊິມາຊອຍຜັກ ເພື່ອວ່າແບງໃສ່ລາບເປັດນະ. ນີ້ກໍບັກຫອມ. ຜັກຫອມກໍຊິແຫ້ງໆແດ່ ເພາະວ່າຖ້າດຽວມາຖ້າລົດເມເຈົ້າເອີຍ 9 ໂມງແລ້ວເມື່ອຍ 9 ໂມງ ຕິດຕາມເດ້ ໃສ່ຕູ້ເຢັນ. ບົວ ຜັກບົວ ໃສ່ຜັກບົວຫົວຫອມນຳເດີ ຈຶ່ງແຊບ. ຂ້ອຍເຮັດຢ່າງອື່ນເປັນໝົດ ຍົກເວັ້ນລາບເປັດ ລາບໄກ່. ຜັກເຖີມນີ້ຄົນ ເຮົາຊິບໍ່ໄດ້ຊອຍເນາະ ເຮົາຊິເດັດເອົາ. ເດັດເລີຍບໍ່? ແມ່ນ ພາສາໄທກໍສະລະແໜ່ທຸກຄົນເອີຍ. ເຮົາເອີ້ນຜັກເຖີມເນາະ ຜັກເຖີມ ຜັກເສີມ. ຜັກເຖີມເສີມນະ ຜັກເຖີມ ອັນນີ້ຜັກເຖີມແກ້ຄາວ ເຈົ້າລະຄ່ອຍ. ເຮົາກໍຊິໄດ້ເດັດເອົາໃສ່. ຕົ້ມປາ. ຮຽບຮ້ອຍ ຊ່ອຍກັນເຮັດແລ້ວໄວ້. ຊິມດູນ້ຳນີ້ ກໍໂອເຄແລ້ວ. ໃສ່ປາແດກໜ້ອຍໜຶ່ງ ຢາດໄດ້ນ້ຳມັນນະເດີ. ເນາະ ນ້ຳມັນກໍເລີ່ມເຢັນແລ້ວ. ມັນອັນນັ້ນ ມັນຄ້າງ. ຕອນນີ້ເຮົາກໍນັ່ງຖ້າໃຫ້ນ້ຳຊຸບມັນເຢັນກ່ອນເນາະຊຸມເຈົ້າ ແລ້ວກໍດຽວບ່າວທອງແດງຊິໃສ່ເຄື່ອງປຸງ ແລ້ວກໍໃສ່ຜັກໃສ່ອີ່ຫຍັງຊຸບເລີຍ. ເຮັດອີ່ຫຍັງຫັ້ນນະ? ດຽວຖ້າຈັກໜ້ອຍ ມາລຸ້ນນຳກັນຊຸມເຈົ້າ ວ່າບ່າວທອງແດງເຮັດລາບເປັດໃຫ້ຂ້ອຍກິນນີ້ ມັນຊິແຊບບໍ່? ບໍ່ທັນໄດ້ກິນສີມືບ່າວທອງແດງເດ້ ກິນແຕ່ແນວອື່ນ ຈະເພິ່ງເພິ່ນລາບເປັດ ເຮີ້ຍ ຊິເປັນຕາກິນບໍ່? ມາ ມາທຸກຄົນມາ ຕອນນີ້ຮອດຂັ້ນຕອນເຮົາຊິລາບທຸກຄົນ. ນີ້ຄືຊີ້ນເປັດທຸກຄົນ. ຂັ້ນແລກຄືເຮົາເທລົງໄປ ໂອ້ ນ້ຳເຮົາໃສ່ແລ້ວທຸກຄົນ ແປວ່າໃສ່ເກືອເປັງນົວຮຽບຮ້ອຍ. ນີ້ ຊີ້ນເປັດນີ້ເຮົາກໍຕ້ອງໃສ່ແຕ່ເຂົ້າໃໝ່ທຸກຄົນ. ເກືອເປັງນົວເຮົາປຸງຮຽບຮ້ອຍແລ້ວ. ນີ້ ຂາດບໍ່ໄດ້ຄືໝາກເຜັດຜົງທຸກຄົນ. ມາ ມາ ທຸກຄົນມາ ມາເບິ່ງກັນເບິ່ງທຸກຄົນ. ຕອນນີ້ເຮົາຮອດເວລາກ້ອຍ ເຮົາກໍຕ້ອງໃສ່ນ້ຳເນາະທຸກຄົນ. ນ້ຳອີງຕາມເຮົາມັກ ເຮົາມັກໃສ່ໜ້ອຍໃສ່ຫຼາຍ ແຕ່ບ່າວທອງແດງນີ້ກະບໍ່ປານໃດທຸກຄົນ ກາງໆເນາະ. ນີ້ ສີສັນກໍປະມານນີ້ແຫຼະ. ຂັ້ນຕອນຕໍ່ໄປຄືໃສ່ຜັກທຸກຄົນ. ນີ້ ຂາດບໍ່ໄດ້ຄືຜັກເດີທຸກຄົນ ລາບເປັດ. ໂອ້ຍ ຖືວ່າໂອເຄທຸກຄົນ. ສີສັນເປັນຕາກິນຢູ່. ໜ້າກິນເດີ ເຈົ້າ ບ່າວທອງແດງເຮັດກິນ ເຮັດກິນກໍໄດ້ ຊິມດູວ່າ. ມາ ມາທຸກຄົນມາ ລອງເບິ່ງວ່າສີມືຊິຕົກບໍ່. ແຊບບໍ່? ແຊບ. ສີມືບໍ່ເຄີຍຕົກທຸກຄົນ. ສີມືບ່າວທອງແດງບໍ່ເຄີຍຕົກ. ເອີ ໂອ້ຍ ຍອມເລີຍ. ແລ້ວມາຊິມເບິ່ງທຸກຄົນ. ຊິມເບິ່ງສີມືບ່າວທອງແດງກັນເດີ ເປັນແນວໃດເດ້. ເປັນລູກເຂີຍອີ່ພໍ່ຜ່ານຢູ່ເນາະ. ເປັນຈັ່ງໃດ ເປັນຈັ່ງໃດ? ແຊບ ແຊບອີ່ຫຼີ ບໍ່ໄດ້ເວົ້າຫຼິ້ນນີ້ນະ. ສຸດຍອດເລີຍເຈົ້າເອີຍ. ນີ້ ມາ ຜ່ານ ຜ່ານບ່າວທອງແດງເດີ. ອາຫານເມນູນີ້ບ່າວທອງແດງຜ່ານເຈົ້າ. ຊິມີເມນູອີກຕໍ່ໄປເດີ ຊິໃຫ້ບ່າວທອງແດງເຮັດນີ້ນະ. ໂອເຄ ໂອເຄ. ມາທຸກຄົນ ຕອນນີ້ກະຮຽບຮ້ອຍທຸກຄົນ ການເຮັດຢູ່ກິນຂອງເຮົາ. ຝາກຊົມຕິດຕາມຕອນຕໍ່ໄປທຸກຄົນ ຄລິບໜ້າ. ສຳລັບຄລິບນີ້ກະຈົບພຽງເທົ່ານີ້ແລ້ວເນາະເຈົ້າ. ຖ້າທຸກຄົນຢາກກິນເມນູໃດ ຢາກເບິ່ງເມນູໃດ ບອກບ່າວທອງແດງຊິເຮັດໃຫ້ທຸກຄົນ. ສຸດຍອດເລີຍເຈົ້າ ບ່າວທອງແດງ ເລີ່ມຖ່າຍຄລິບເປັນແລ້ວ ດຽວນີ້ນະ ເວົ້າເປັນແລ້ວ. ລໍຮັບຄລິບຄົມ ໄດ້ທຸກຢ່າງເລີຍ. ບາຍບາຍທຸກຄົນ. ຂ້ອຍປັ່ນມາທຸກມື້. ບາຍບາຍ ບາຍບາຍ ດຽວພົບກັນໃໝ່ຄລິບໜ້າເດີ.